ວ່າຊິໄດ້ເຮືອນງາມນຳໝູ່ນຳຫຍັງ ຊິເຄີຍຄິດບໍ່ພໍ່ກາຍບໍ່? ຄິດຢູ່ ແຕ່ ຮະ? ເປັນນຳວາສະໜາ ກໍຄິດຢາກໄດ້ຄືກັນ ແຕ່ວາສະໜາເຮົາບໍ່ໄດ້. ໂດຍ ໂດຍ. ເຮົາກໍຄິດຄືກັນເດ້ ຄິດຢາກໄດ້ຢາກອັນນີ້ນຳເຂົາຢູ່ ພໍໄດ້ໃຫ້ລູກ ແມ່ນ ໃຫ້ເຕົ້າ ໂດຍ ນອນບໍ່ປຽກຟ້າປຽກຝົນເນາະພໍ່ກາຍເນາະ. ແມ່ນ ບໍ່ໄດ້ງາມດອກ ແບບວ່າພໍໄດ້ຢູ່ໃຫ້ລູກໃຫ້ເມຍຢູ່ສະບາຍພໍ ໂດຍ ໃຫ້ມີແຮງ. ໂດຍ. ນີ້ເວລາຍາມຝົນມີແຕ່ປົບເຮືອນໝູ່. ໂດຍ ໂດຍ. ເປັນຍາມແລ້ງຍາມເວັນໄຄແນ່ ລາວຢູ່ໄດ້ ຍາມ ໂດຍ ໂດຍ. ລາວອັດໝົດຕູ້ແຕ່ງແລ້ວ. ໂດຍ ອັດເບິດປະຕູແຕ່ງ. ບໍ່ມີທາງໄປເລີຍ ປະຕູແຕ່ງວ່າຊັ້ນວ່າ. ໂດຍ ໂດຍ. ໃຊ່ວ່າມື້ໃດວ່າຊິຂຶ້ນເຮືອນໃໝ່ແລ້ວ ຍັງຄືບໍ່ໄດ້ຂຶ້ນຢູ່? ຍັງວຽກຕໍ່ໆຢູ່ວຽກນີ້. ກໍເລີຍຍັງບໍ່ໄດ້ຂຶ້ນ. ໂດຍ. ມາແຕ່ອັນຂົນນ້ຳແລ້ວກໍມາຊ່ອຍນ້ອງຂຸດບໍ່ປາອີກ. ຊ່ອຍກັນເນາະພໍ່ກາຍເນາະ. ໂດຍ. ໂອ້ຍ ໄດ້ເຮືອນດີໃຈເລີຍລຸງເອີຍ. ໂດຍ. ດີໃຈແຮງເລີຍ ເຮັດຫຍັງກະມ່ວນໃຫຍ່. ເຮັດຫຍັງກະມ່ວນ. ມ່ວນ ຕອນນີ້ເມື່ອຍ. ໂດຍ ໂດຍ. ພໍໄດ້ຢູ່ ໂອ້ ດີໃຈແຮງ. ສົມມຸດວ່າຄືວ່າເພິ່ນມອບເງິນມອບທອງໃຫ້ນີ້ ຊິເຮັດຫຍັງກ່ອນລຳດັບແລກເລີຍ? ອ້າວ ພີ່ນ້ອງເນາະ ກາບທັກທາຍສະບາຍດີພີ່ນ້ອງຍາມທ່ຽງໆ ພີ່ນ້ອງເອີຍ ແດດປ່ຽງໆເລີຍມື້ນີ້ ປາດໂທ້ ພີ່ນ້ອງເນາະ ໂອ້ຍ ແດດປານນີ້ ສອງສາມພີ່ນ້ອງເພິ່ນຍັງບໍ່ພາກັນເຊົາເດ້ພີ່ນ້ອງ ປາດໂທ້. ທາງອັນບ່າວສຸກີໄປຊື້ຜ້າບັດວ່າຊັ້ນວ່າ ທາງພໍ່ໄກ່ກັບສາວກົງມີອັນວ່າລຸຍຕໍ່ ກິນເຂົ້າກິນນ້ຳເບິດສູ່ຄົນແລ້ວບໍ່ ຫຼືວ່າຍັງບໍ່ທັນໄດ້ກິນນີ້ນະ? ບໍ່ ສາວກົງມີ ກິນແລ້ວເຂົ້ານ້ອງ? ກິນແລ້ວ. ໂອ້ ໄດ້ໄປສັງກິນ? ກິນໜໍ່ໄມ້. ໃຜໄປຫາ? ກິນໜໍ່ໄມ້ແຕ່ມື້ວານ. ຊິເອົາໃຫ້ແລ້ວເລີຍບໍ່ນີ້ນະ? ຄິດວ່າ ບໍ່ແລ້ວ. ຄິດວ່າໜ້າຈະແລ້ວຢູ່ດອກມັ້ງ. ໜ້າຈະແລ້ວຢູ່ດອກມື້ນີ້ພີ່ນ້ອງເອີຍເນາະ. ມື້ອື່ນພຸ້ນແຫຼະ. ຮະ? ແລ້ວມື້ນີ້ນະ ບໍ່ເຊື່ອດອກວ່າຊິບໍ່ແລ້ວ ເບິ່ງແຕ່ເຈົ້າແດ່. ຕອນແລງ. ໂດຍ. ແລງແລ້ວມື້ນີ້. ເອົາ ສະບາຍດີປ້າລຸງແດ່ເດີນ້ອງເດີ ໂດຍ ສະບາຍດີເດີ. ໂອ້ຍ ພີ່ນ້ອງເອີຍ ເຮັດວຽກມາ ເຮັດວຽກເມື່ອຍ ໜ້າສີບູດໆໜ້ອຍໜຶ່ງເດີພີ່ນ້ອງເດີ. ຢ່າຖືສາຄົນເມື່ອຍເດີພີ່ນ້ອງເອີຍ. ໜ້າກະລົກກະແລັກ. ໂດຍ. ໂອ້ ປົກກະຕິເພິ່ນຕິດໂຕແລ້ວພີ່ນ້ອງເອີຍເນາະ. ເຮັດຊ່ອຍກໍບໍ່ເຮັດ ມັນມາອັນວ່າຖ່າຍຄລິບລາວໃຫ້ລາວເວົ້ານຳອີກ ເສຍເວລາຂຸດບໍ່ລາວວ່າ. ເອົາ ສະບາຍດີພໍ່ໄກ່. ໂດຍ. ໂດຍ ສະບາຍດີ. ໂດຍ ໂດຍ. ນອນຍາມມື້ຄ່ຳມື້ຄືນບໍ່ໄດ້ຝັນເທວະດາມາໂປດມາຫຍັງບໍ່? ຮະ? ວ່ານອນຍາມມື້ຄ່ຳມື້ຄືນບໍ່ໄດ້ມີເທວະດາມາໂປດມາຫຍັງບໍ່ ບອກເລກບອກຫວຍບໍ່? ເພື່ອໄດ້ເຮືອນໃໝ່ໄຕ່ເຮືອນອັນງາມນຳເຂົາ. ຍັງ. ຍັງບໍ່ມີ. ໂດຍ. ໂອ້ຍ ມີແຕ່ຕື່ນເຊົ້າ ມີແຕ່ເຮັດວຽກ. ໄປເຮັດຫຍັງມື້ເຊົ້ານີ້? ໄປເອົາ ໄປຂົນນ້ຳສີດຫຍ້າກ້ວຍ. ໄປຂົນນ້ຳສີດຫຍ້າກ້ວຍ. ໂດຍ ປະມານ 300 ລິດນີ້ແຫຼະ 400 ລິດ. ອໍ ຂົນຢູ່ໃສນັ້ນນະ? ຂົນພຸ້ນ ຢູ່ພູພຸ້ນລຸງ. ກິນເຂົ້າທ່ຽງແລ້ວນີ້? ຍັງເຂົ້າທ່ຽງ ເຂົ້າເຊົ້າກິນແລ້ວ. ກິນອົ່ວເຊົ້ານີ້. ກິນຫຍັງເກາະ? ກິນອົ່ວ. ອົ່ວ. ອົ່ວ ໂດຍ. ອໍ ນຶກວ່າບົວນະ. ປະມານ 300 ລິດ 400 ລິດນັ້ນແຫຼະ ຂອງຄົນ. ປາ ຊິສີດເອງບໍ່ນະ? ໃຫ້ເຂົາສີດ. ຈ້າງເຂົາບໍ່? ໂດຍ ໃຫ້ອ້າຍນ້ອງນະ ລາວຊ່ອຍນະ. ໂດຍ ໂດຍ. ຈ້າງກໍບໍ່ມີເງິນເລີຍລຸງເອີຍ. ໂດຍ ໂດຍ. ຜູ້ຫຼາຍເຕີບ ເຮົາຂົນນຳ. ຝົນຕົກອີກເດ້ພີ່ນ້ອງ ມື້ວານນີ້ກະ ມັນກະເລີຍອັນວ່າເຮັດໃຫ້ດິນມັນໜຽວ ມັນກະເລີຍຂຸດຍາກເນາະພໍ່ໄກ່ເນາະ. ໂດຍ. ຄັນດິນມັນງ່າຍກະຄືຊິງ່າຍຢູ່ດອກພີ່ນ້ອງເອີຍ. ໂດຍ. ເອົາເນາະ ພໍ່ໄກ່ ເຄີຍຄິດຢູ່ບໍ່ວ່າຊິໄດ້ເຮືອນງາມນຳໝູ່ນຳຫຍັງ ຊິເຄີຍຄິດບໍ່ພໍ່ໄກ່ບໍ່? ຄິດຢູ່ ແຕ່ ຮະ? ເປັນນຳວາສະໜາ ກໍຄິດຢາກໄດ້ຄືກັນ ແຕ່ວາສະໜາເຮົາບໍ່ໄດ້. ໂດຍ ໂດຍ. ເຮົາກໍຄິດຄືກັນເດ້. ຄິດຢາກໄດ້ຢາກອັນນີ້ນຳເຂົາຢູ່ ພໍໄດ້ໃຫ້ລູກ ແມ່ນ ໃຫ້ເຕົ້າ ໂດຍ ນອນບໍ່ປຽກຟ້າປຽກຝົນເນາະພໍ່ໄກ່ເນາະ. ແມ່ນ ບໍ່ໄດ້ງາມດອກ ແບບວ່າພໍໄດ້ຢູ່ໃຫ້ລູກໃຫ້ເມຍຢູ່ສະບາຍພໍ ໂດຍ ໃຫ້ມີແຮງ. ໂດຍ. ນີ້ເວລາຍາມຝົນມີແຕ່ປົບເຮືອນໝູ່. ໂດຍ ໂດຍ. ເປັນຍາມແລ້ງຍາມເວັນໄຄແນ່ ລາວຢູ່ໄດ້ ຍາມ ໂດຍ ໂດຍ ລາວອັດໝົດຕູ້ແຕ່ງແລ້ວ. ໂດຍ ອັດເບິດປະຕູແຕ່ງ. ບໍ່ມີທາງ ໄປເລີຍ ປະຕູແຕ່ງວ່າຊັ້ນວ່າ. ໂດຍ ໂດຍ ໃຊ່ວ່າມື້ໃດວ່າຊິຂຶ້ນເຮືອນໃໝ່ລະ ຍັງຄືບໍ່ໄດ້ຂຶ້ນຢູ່? ຍັງວຽກຕໍ່ໆຢູ່ວຽກນີ້. ກໍເລີຍຍັງບໍ່ໄດ້ຂຶ້ນ. ໂດຍ ມາແຕ່ອັນຂົນນ້ຳແລ້ວກໍມາຊ່ອຍນ້ອງຂຸດບໍ່ປາອີກ. ຊ່ອຍກັນເນາະພໍ່ໄກ່ເນາະ. ໂດຍ ໂອ້ຍ ໄດ້ເຮືອນດີໃຈເລີຍລຸງເອີຍ. ໂດຍ ດີໃຈແຮງເລີຍ ເຮັດຫຍັງກະມ່ວນໃຫຍ່ ເຮັດຫຍັງກະມ່ວນ ມ່ວນ ຕອນນີ້ເມື່ອຍ. ໂດຍ ໂດຍ ພໍໄດ້ຢູ່ ໂອ້ ດີໃຈແຮງ. ສົມມຸດວ່າຄືວ່າເພິ່ນມອບເງິນມອບທອງໃຫ້ນີ້ ຊິເຮັດຫຍັງກ່ອນລຳດັບແລກເລີຍ? ກ່ອນອື່ນທອງມີແຕ່ຊື້ໄມ້ແຫຼະ. ຊື້ໄມ້ໄວ້ເຮັດເຮືອນນີ້ບໍ່? ໂດຍ. ຊື້ເທົ່າໃດກໍຊື້ເທົ່ານັ້ນແຫຼະ. ໂດຍ ໂດຍ ຊື້ໄວ້ເທື່ອລະໜ້ອຍ ເທື່ອລະເລັກເທື່ອລະໜ້ອຍເນາະ. ເວົ້າງ່າຍກໍເພື່ອວ່າມັນພໍເຮືອນ. ໂດຍ. ໂດຍ ຊື້ໄມ້ແລ້ວ ຊື້ເຮັດເຮືອນແລ້ວລຸງເອີຍ. ໂດຍ ໄດ້ເງິນໄດ້ຄຳ ມາຊ່ອຍ. ວ່າງ່າຍກະຫວັງນຳໝູ່ຢູ່ເນາະພໍ່ໄກ່ເນາະ. ໂດຍ. ມັນຊັ້ນໄດ້ຮອດວາດສະໜາເຮົາບໍ່ຈັກແຫຼະພໍ່ໄກ່. ບາງເທື່ອບາງທີຜູ້ໃຫຍ່ເພິ່ນກຳລັງສ່ອງ ເຫັນເຂົາໃຫ້ເຮືອນໃຫ້ຊານນີ້ ຂ້ອຍຈະນົບກ່ອນແຫຼະ ໄຫ້ກ່ອນແຫຼະ ໄຫ້ອີ່ຫຼີເດ້. ແມ່ນບໍ່? ໄຫ້ດີໃຈເດ້ລຸງເອີຍ. ໂດຍ ໂດຍ. ດີໃຈແຮງ. ໂດຍ ສົມມຸດວ່າເພິ່ນຊິຕັ້ງເຮືອນຕັ້ງຊານໃຫ້ ເຮັດເຮືອນເຮັດຊານໃຫ້ ຊິເຮັດຢູ່ໝ່ອງໃດພໍ່ໄກ່ເຈົ້ານີ້? ຂ້ອຍຊິເຮັດຢູ່ບ່ອນທາງກາງເຮືອນພໍ່ລ້ຽງຂອງມີ ແຕ່ບ່ອນນັ້ນມັນງາມຢູ່ ມັນງາມ. ຄັນວ່າເຈົ້າຊິໄປເຮັດຢູ່ ມັນກະຄ່ອຍໄດ້ບໍ່? ມັນຄືຊິເຮັດໄດ້. ອໍ ປັບໜ້ອຍໜຶ່ງ. ຮະ? ປັບທຳມະດາຊື່ໆ. ທາງພຸ້ນ ໂອ້ຍ ຢ້ານຕິດເຮືອນລາວບໍ່? ໂອ້ ເປັນນ້ຳມັນສ່ຳນັ້ນນະ ເນາະລຸງເນາະ. ມີຢູ່ບ່ອນເຮັດເນາະ ໄປເຮັດບ່ອນນັ້ນ. ບ່ອນນີ້ລຸງນົດເວົ້າວ່າກໍມັນຄ່ອຍໂພດ ບໍ່ເຫັນ ມັນບັງໝົດນະ. ອັນນັ້ນມັນບໍ່ ບ່ອນທາງ ເຂົາຜ່ານລົດຜ່ານໄປຜ່ານມາ ເຂົາກໍເຫັນເລີຍ ເຂົາຊິບໍ່ເຫັນເຮືອນກັນ. ແມ່ນຫຍັງ ຈະຕັ້ງໄວ້ຫຼັງເຮືອນ ມັນໝ່ອງເລີນໝ່ອງດຸດນີ້ ແມ່ນວ່າໝ່ອງທີ່ວ່າອັນໃກ້ໆເລົ້າຖ້າພໍນີ້ ມັນຄືຊິງາມແທ້ ບໍ່ເຮັດບໍ່ໝ່ອງຫັ້ນ? ບໍ່ຢາກໄດ້. ມັນຫຼຸບໂພດ ມັນຊິບໍ່ງາມປານໃດ. ສະບາຍຢູ່ພຸ້ນລະ ຂ້ອຍຈະໄດ້ໝາກໄມ້ ກົກໝາກໄມ້ ລະຂ້ອຍຈະປູກ ມັນງາມ. ໂຕນີ້ມັນຫຼຸບ ມັນຄ່ອຍລູກ. ຄັນໃຫ້ພຸ້ນນີ້ ຄັນຊິວ່າເຮັດ ຕ້ອງເຮັດທາງຫຼັງບໍ່ ຫຼືວ່າແນວໃດ? ແມ່ນ ເຮັດທາງຫຼັງ ເຮັດຢູ່ໂນນໆຢູ່ ບ່ອນ ຢູ່ໂນນພຸ້ນ. ໃຫ້ວິວໃຫ້ມັນງາມນະ ໜຶ່ງສອງມາ ມັນບໍ່ຄືໄປເທິງເຮືອນພໍ່ແມ່ເຮົາເປັນລູກນ້ອຍນະ. ເຮົາເປັນລູກນະ ມັນບໍ່ຄືແບບເຮົາຢູ່ກາງພຸ້ນ ວິວມັນງາມ ມັນສະອາດນະ ສະບາຍ ເຮົາຈະໄດ້ກົກໝາກໄມ້ໝາກຫຍັງກໍເຮົາກໍຄ່ອຍຈະປູກເລີຍລຸງ. ໂດຍ. ອັນນີ້ມັນອຳໝົດ ມັນໃຫຍ່ໄປໃຫຍ່ໄປແລ້ວກົກໄມ້ນະ. ຄັນຢາກໄດ້ກໍຢາກໄປເຮັດຢູ່ພຸ້ນເນາະ. ໂດຍ. ຕາຍແລ້ວ ມັນສາວກົງມີລາວລະວະ. ອາຈານນຸດວ່າຢູ່ໃສເຈົ້າ ເຈົ້າມອງ ໂອ້ ມີງົບນີ້ ໂອ້ຍ ເຮົາວ່າບໍ່ອຶດດອກບ່ອນຕັ້ງ. ໂດຍ. ເຈົ້າຖາມແລ້ວ. ໂດຍ ໂດຍ ຄັນວ່າມີງົບປະມານມາກໍອັນນີ້ຢູ່ເນາະ. ໂດຍ ແຕ່ວ່າມັນແຈ້ງລຸງ. ຊິຕັ້ງໝ່ອງກາງໄດ້ບໍ່ ຫຼືວ່າແນວໃດ? ຊິຕັ້ງໝ່ອງກາງ ຫຼືວ່າຊິຕັ້ງເທິງພຸ້ນ? ຕັ້ງບ່ອນກາງເລີຍ. ຕັ້ງໝ່ອງກາງ ເຈົ້າຊິຕັ້ງແນວໃດ? ມັນກໍອຽງເນາະ. ຢູ່ເທິງໜ້ອຍໜຶ່ງນະ. ກົກຫວ້າພຸ້ນ. ບໍ່ແມ່ນ ແບບບ່ອນນີ້ເຮືອນພໍ່ລ້ຽງ ນີ້ເຮືອນຂອງມີນີ້. ໂດຍ. ອັນນີ້ແບບວ່າຄອຍເຮືອນຂອງມີນີ້ ນີ້ກໍຕາລາງ ແບບຈະຕັ້ງບ່ອນນີ້ນະ ໃຫ້ມັນພຽງບ່ອນນີ້ນີ້ ໂພນພຸ້ນ. ໂດຍ. ຄັນວ່າຕັ້ງໝ່ອງກາງ ອັນຕັ້ງບໍ່ໄດ້ ມັນແບບ ມັນບໍ່ໄດ້. ປັບບ່ອນໂນນໆເທິງໆ ບ່ອນລາວ ຕັດ ຢູ່ປ່າມັນພຸ້ນບໍ່? ນີ້ກໍຄອຍເຮືອນຂອງມີ ຂອງພໍ່ລ້ຽງ ເຮັດຢູ່ໂນນໆນີ້. ໂດຍ ໂດຍ ໂດຍ. ປັບກໍບໍ່ໄດ້ຫຼາຍນະລຸງ. ບໍ່ໄດ້ຫຼຸດອອກລະຫວາ? ບໍ່ໄດ້ຫຼຸດ ແບບວ່າປັບຊື່ໆ ແບບເຂົາປັບຫຼຸດນີ້ຊື່ໆ ມັນພຽງຢູ່ແລ້ວ. ໂດຍ. ແມ່ນຄືຂອງມີນີ້ມັນແພງ ມັນໜັກ. ອັນນັ້ນເບົາຢູ່ນະ ກວດໆ ແຕ່ຄັນມັນຊື່ ໆ. ໂດຍ. ບ່ອນໄດ້ໂນນໆຊື່ໆ ແຕ່ບັດນີ້ມັນຫຼຸບໂພດບັດນີ້. ໂດຍ. ບັດນີ້ມັນຫຼຸບໂພດ. ໝ່ອງທີ່ປັບໃໝ່ນີ້ບໍ່? ໝ່ອງນີ້ບໍ່? ມັນຫຼຸບໂພດ. ກໍບໍ່ມີຕາລາງ. ຊິຂຶ້ນໄປຕັ້ງຢູ່ພູພຸ້ນ. ເອີ ງາມຢູ່ພຸ້ນນະ. ໂດຍ ເບິ່ງຫຍັງກໍໄດ້ໝົດ. ສະບາຍ ເຮົາຈະປູກໝາກໄມ້ ໄດ້ໝາກລຳໄຍ ໝາກມີ່ ເຂົາຈະປູກເປັນແຖວ. ໂດຍ ເອີ ເອົາ ດິນນີ້ ຕົວນີ້ໃຜສະປັບໃສ່ດິນນີ້ນະ ຕອນນັ້ນວ່າດັງເຮືອນສະເພາະນີ້ ກົງມີປັບ. ເອີ ໂດຍ ໂດຍ ຄັນວ່ານັ້ນກໍ ຄັນສົມມຸດວ່າເຮັດຢູ່ພຸ້ນກໍມີແຕ່ວ່າກົນມັນພຸ້ນແຫຼະເນາະ. ໂດຍ ໂດຍ ພໍເຖິງຫັ້ນນະ. ໂອ້ຍ ຍັງຂໍນຳແມ່ກ່ອນ. ເອີ ຂໍນຳແມ່ຈະຊິໄດ້ລະ ຄ່າແຮງລະປູກບໍ່? ຂ້ອຍຈະຟັງເບິ່ງ ຄັນມີງົບຍາກ ຂ້ອຍຈະຊ່ອຍ ຂ້ອຍຈະຖາມແມ່ອີກ. ເອີ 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 ລາວວ່າ ເອີ ສິດແອດສິດອາຍມັນ. ໂດຍ ເພາະວ່າເຮືອນນ້ອງລ້ຽງກໍຫຼຸດໄປຫຼາຍເຕີບຕອນນັ້ນກໍໄດ້ ພີ່ນ້ອງເອີຍ. ຂ້ອຍບໍ່ຫຼຸດຫຼາຍດອກ ຂ້ອຍວ່າລຸງໄມ້ພຽງແລ້ວນີ້ເຮັດ ຊື່ໆນີ້ບໍ່ຫຼຸດ. ໂດຍ ຄັນຊື່ໆ ແລ້ວລົດ ຂ້ອຍບໍ່ຢາກມັນຕິດກັນ ຢູ່ມັນຫ່າງກັນນີ້ມັນຍາກນະ. ຢູ່ມັນໃກ້ໆໂພດນີ້ ຢູ່ມັນໄກໂພດເອີຍ ເຮັດໄດ້ ໂດຍ ໄດ້. ເອີ ເອີ ແຕ່ທາງຂຶ້ນນະ ຫຼັງເຮືອນສາວກົງມີຕ້ອງແປງໃໝ່ແລ້ວເນາະ ຂ້ອຍວ່າ ຕັດຊື່ ຕ້ອງຕັດທາງຂຶ້ນ ທາງອັນວ່າທາງກົກໝາກກະຖິນພີ້ແຫຼະ ເພາະວ່າຢູ່ມັນຈໍ້ເດ້ ລົດທ່ຽວຂຶ້ນທ່ຽວລົງຫັ້ນໄປຕຳເສົາເຮືອນ ອັນຫ້ອງຄົວລາວກໍພໍແຮງອີກຫັ້ນ. ອໍ ປັບຢູ່ເຮືອນບ່ອນກາງເຮືອນພໍ່ລ້ຽງອະ ໃຫ້ບ່ອນນັ້ນເລີຍແຫຼະ ປັບບ່ອນນັ້ນເລີຍແຫຼະ. ເອົາ ສາວກົງມີລາວວ່າລາວຊິໃຫ້ຂຶ້ນທາງຫຼັງເຮືອນພຸ້ນໃດ໋ ພໍ່ໄກ່ເອີຍ. ຖາມເບິ່ງກົງມີກ່ອນລາວເດ້. ໂດຍ ທາງໜ້າເຮືອນລາວວ່າລາວຊິ ອັນວ່າ ມື້ໜ້າລາວວ່າລາວຊິເຮັດຮ້ານຄ້າລາວວ່າ. ຖ້າຂຶ້ນທາງໜ້າເຮືອນນະຂຶ້ນບໍ່ໄດ້ດອກ ເພາະວ່າລາວຊິເອົາດິນອອກ ລາວຊິເຮັດຮ້ານຄ້າລາວ. ມີແຕ່ຂຶ້ນໂຄ້ງຂຶ້ນທາງຫຼັງເຮືອນພຸ້ນແຫຼະ. ເພາະວ່າທາງມັນເປັນໂກນນີ້ນະ ລາວຊິເຮັດຮ້ານຄ້າລາວ. ໂດຍ ໂດຍ ບໍ່ແມ່ນວ່າອັນນີ້ດອກ ໄດ້ຍິນລາວເວົ້າ ບໍ່ກໍມີ ແມ່ນບໍ່ນ້ອງ? ເອີ ເວລາ ເວົ້າໄປຊື່ ເອົາ ເຈົ້າເວົ້າໄປຊື່ກໍໝາຍຄວາມວ່າເຈົ້າມີແຜນຂອງເຈົ້າແລ້ວແມ່ນບໍ່? ເອີ ເຈົ້າເວົ້າໄປຊື່ ເຈົ້າກໍມີແຜນຂອງເຈົ້າແລ້ວນັ້ນນະ. ມີແຕ່ວ່າໂຄ້ງຂຶ້ນເອົາທາງຫຼັງເຮືອນຫັ້ນແຫຼະ ຄັນວ່ານັ້ນບໍ່ແມ່ນດອກ ວ່າ ຢ້ານວ່າ ຄືຂ້ອຍໄດ້ຍິນສາວກົງມີລາວເວົ້າຫັ້ນນະ ຄັນຊິວ່າຂຶ້ນຫັ້ນ ບັດວ່າມື້ໜ້າວ່າ ໂອ້ຍ ເຮັດຮ້ານຄ້າ ຊິໃຫ້ໄປທາງໃດຫົວ ລຸງໄປເບິ່ງ ລອງເບິ່ງນະ. ໂດຍ ອັນນັ້ນກໍບໍ່ມີດອກ ເອີ ໃຫ້ລຸງລອງເບິ່ງຊື່ ໆ. ໂດຍ ໂດຍ ດຽວເທື່ອໜ້າຈຶ່ງໄປເບິ່ງ ດຽວເທື່ອໜ້າໄປເບິ່ງ. ໂດຍ ໂດຍ ຊິພາພີ່ພານ້ອງໄປເບິ່ງນຳກັນ ພີ່ນ້ອງເອີຍ ເພິ່ນຢາກຕັ້ງເຮືອນຢູ່ໝ່ອງໃດຫັ້ນນະ. ໂດຍ ໂທ້ ເມື່ອຍແລ້ວບັດນີ້ ໝົດແລ້ວ. ໂດຍ ມີແຕ່ຂຸດໃໝ່ແຫຼະ ຂຸດໃໝ່ ຂຸດໃໝ່ ເດ ໃໝ່ ພັກກ່ອນກໍໄດ້ ເມື່ອຍເດ້ເຮີ້ຍ. ອອກໝົດນີ້. ໂດຍ ນີ້ຂຸດໃໝ່ລຸງເນາະ. ໂດຍ ໂດຍ ແມ່ນແຫຼະ ອອກໝົດນີ້ກ່ອນ. ໂດຍ ຜູ້ນ້ອງສາວວ່າຢ້ານອັນວ່າ ມັນ ອີຫຍັງ ຢ້ານມັນອັນວ່າບໍ່ທັນໄດ້ແກ່. ຊ່ອຍອ້າຍກ່ອນເນາະ. ເອີ ບໍ່ປັບແຕ່ໜ້າເຮືອນຊື່ມັນ ເຮົາເດັດຫຼາຍນະ. ໂດຍ ປັບກໍປັບ ແຕ່ປັບໃຫ້ມັນພຽງຊື່ໆແຫຼະ ພຽງຊື່ ໆ. ໂດຍ ໂດຍ ປະມານ 2 ລ້ານ ລ້ານປາຍນີ້ແຫຼະ ສູງສຸດກໍ 2 ລ້ານ 5 ນີ້ຂຸດດຸດຢູ່ ມັນປັບຄົງມີນະ ດຸດ. ໂອ້ຍ ເມື່ອຍ ສະບາຍເດີ ກໍມີມັນໂປະໂປະຊື່ໆເນາະ. ໂອ້ຍ ໂອ້ ຈັກຢູ່ໃສຢູ່ໃສ ມັນຖົມຂີ້ດິນນະ. ຢ່າເວົ້າໄດ໋ ຢ່າເວົ້າຊັ້ນເດີ. ເອີ ຂ້ອຍເວົ້າມື້ວານນີ້ ລາວຮ້າຍຂ້ອຍມື້ວານນີ້. ເອີ ລາວວ່າມານັ່ງຢືນທ້າຍກ້ອງໝູ່ຊື່ ກໍຍັງເວົ້າໝູ່ລາວວ່າ. ເອີ ຢ່າຫຍອກດອກເຈົ້າ ບໍ່ເວົ້າດອກ ມື້ນີ້ຊິພະຍາຍາມຊິບໍ່ເວົ້າ ເວົ້າໃຫ້ໜ້ອຍລົງ ເວົ້າກັບພໍ່ໄກ່ດີກວ່າມື້ນີ້ເນາະ ພໍ່ໄກ່ເນາະ. ບໍ່ຕິເພິ່ນຕິໂຕເດ້ພີ່ນ້ອງເອີຍ ເຮັດວຽກເມື່ອຍໆ ມາຊວນກັນຄຸຍ. ເມື່ອຍນີ້ຄົນນຳ ມັນ 300-400 ລິດ. ເອີ ຈັກແລ້ວຈັກບໍ່ແລ້ວ. ໂດຍ ແລ້ວຢູ່ດອກຂ້ອຍວ່າ. ໂອ້ ເອົາດິນນີ້ໃຫ້ເດີ. ໂອ້ ຄັນໄດ້ນັ້ນລະຄ່ອຍມີແຮງໂລດ. ຄັນໄດ້ເຮືອນນີ້ມີແຮງໂລດເນາະ. ແຮງໂລດ. ສ່ຳຮອດໄອ້ຄຳບັກໃຫຍ່ ກ້ອນໃຫຍ່. ສະແດງຄຳກ້ອນບັກໃຫຍ່ຕິ. ເອີ ວ່າ ແມ່ນຄືລາວເວົ້າຢູ່ເດ້ພີ່ນ້ອງເອີຍເນາະ ຄົນເຮົາໃຜຊິບໍ່ຢາກໄດ້ເຮືອນໄດ້ຊານ. ໄດ້ ມັນໄດ້ຫັ້ນລູກ. ໂດຍ ດີໃຈແຮງ. ເອີ ໂອ້ຍ ແດດອີ່ຫຼີຫຼໍພີ່ນ້ອງເອີຍ ແດດແຮງ ແດດແຮງ. ເອີ ໂອ້ຍ ລູກເອີຍ ເກວ ມືກ່ອນລູກ. ໂດຍ ພັກກ່ອນ ພັກກ່ອນ. ໂອ້ຍ ເດືອນຫຍັງພໍ່ໄກ່ເພິ່ນ ອັນວ່າ ອັນກົນມັນບໍ່? ເດືອນ ເດືອນ 1 ເດືອນ 2 ບໍ່? ເດືອນ 1 ເດືອນ 2 ສູງສຸດ. ເດືອນ 12 ກໍໄດ້ ຄືໄດ້ມັນງາມ. ໂດຍ ໂດຍ ຄັນມັນບໍ່ງາມນີ້ຕ້ອງໃຫ້ມັນໃຫຍ່ກ່ອນເນາະ. ແມ່ນ ຄືມັນຂອງມີນີ້ ເດືອນ 2 ເດືອນ 3 ມັນແຫຼະຄ່ອນ. ມັນບໍ່ຂຶ້ນ ດິນໄປຫຼາຍປີແລ້ວກໍມັນເດືອນ 3 ເດືອນ 2 ເຮົາຄ່ອນ. ໂດຍ ໂດຍ ຄັນເຮົາປູກໃໝ່ນີ້ລະ ປີແລກນີ້ເນາະ ປີແລກນີ້ເຮົາໄດ້ໄວເນາະ. ແມ່ນ. ຄືມັນນີ້ ມັນປູກຫຼາຍປີໄປ ມັນກໍແຮ່ງບໍ່ງາມຂຶ້ນເດ້ເນາະ. ໂດຍ ພໍເຖິງຫັ້ນນະ ມັນກໍບໍ່ງາມຂຶ້ນຊີ້ນະ. ແຕ່ດາວມັນແກ້ວ ໂອ້ຍ ຕອນແລງນີ້ຄືຈະແລ້ວດອກ. ໂດຍ ອາດຊິເພື່ອແຕ່ງເພື່ອຫຍັງກໍໜ້າຈະແລ້ວຢູ່ດອກ ບໍ່ແລງ. ເຮົາປັບຊື່ນີ້ສະບາຍ. ໂດຍ ບາງໆຫັ້ນລູກ. ແມ່ນໆໆ ບາງໆ ເຮົາເຮັດໜັກແຕ່ເຊົ້ານີ້ ຕອນແລງເຮົາເຮັດເບົາໆນີ້. ໂດຍ ມັນເຫຼືອໜ້ອຍລົງຫັ້ນນະ. ແຕ່ທາງນີ້ຊິໄດ້ຂຸດເລິກກວ່າຕົວນັ້ນໄດ໋ພໍ່ໄກ່. ແມ່ນ ມັນຢູ່ລຸ່ມເດ້. ມັນຢູ່ນູນ ມັນຢູ່ນູນ. ເຮັດໄດ້ລະໃຫ້ມັນພຽງກັບໝູ່ມັນຢູ່ພຸ້ນນະ. ໂດຍ ໂດຍ ແມ່ນໆ. ມັນຂຶ້ນລົງກັບນ້ຳມັນບໍ່ໄດ້ ມັນໄດ້ ແມ່ນ ບໍ່ໄດ້ສະເໝີນີ້. ໃຫ້ນ້ຳມັນສະເໝີກັນ. ຢູ່ພຸ້ນຕາມຈະເບິ່ງກໍຍັງປັບຢູ່ເດ້ລຸງ. ປັບຫັ້ນແຫຼະ ປັບຢູ່ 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 ແຕ່ກໍຊິປັບບໍ່ຫຼາຍ. ເຊາະອອກໃຫ້ມັນຕົງກັນຫັ້ນແຫຼະ. ປັບແລ້ວບາງ ໆ. ໂດຍ ປັບບາງໆ. ນີ້ໃຫ້ຜູ້ດຽວກໍມີປັບບຸນແຫຼະ ຍັງບາງໆ. ໂດຍ ແຕ່ດຽວນີ້ ໂອ້ຍ ຈະປົບແລ້ວລາວ. ໂອ້ ແດດອີ່ຫຼີ ເມື່ອຍເນາະ ເມື່ອຍນະ ມັນແດດ ແດດກໍແດດຝົນຊ້ຳ. ຄັນວ່າເຮົາເຮັດແລ້ວແລ້ວນະ ສະບາຍໃຈຢູ່ ມື້ອື່ນມາຝົນຕົກມາກໍບໍ່ເປັນຫຍັງຫັ້ນນະ. ມີແຕ່ວ່າເຮົາລໍແຕ່ປູຜ້າຢາງ ປູຜ້າຢາງແລ້ວເປີດນ້ຳໃສ່ເລີຍ. ຂ້ອຍເມືອບ້ານນະ ຂ້ອຍຊື້ປາຂຶ້ນມາ. ໂອ້ ເປັນຈົວນີ້ ເອົາທາງໂອ້ຍນີ້ ສ່ຳຈັບເຫຼັກຫົກໂຕເລີຍ. ກໍໄດ້ເຮືອນບໍ່? ໂອ້ ສ່ຳຖືກເຫຼັກຫົກໂຕລະ. ໂດຍ ໄດ້ ດີໃຈແລ້ວເນາະພໍ່ໄກ່ເນາະ ໃຜຊິບໍ່ດີໃຈເນາະ. ໂອ້ ດີໃຈແລ້ວ ເຮັດຫຍັງໄດ້ລຸງເອີຍ. ຂໍຊ່ອຍນີ້ກໍສາທຸເຂົາແລ້ວ ໃຫ້ບັນຍືນເຂົາ ໃຫ້ຢູ່ດີມີແຮງ ແຕ່ລະຄອບແຕ່ລະຄົວ ຊ່ອຍພໍ່ໄກ່. ເຮືອນກະ ຄັນບໍ່ໄດ້ຫຼັງໃຫຍ່ກະ ສ່ຳເຮືອນຈະດີ ສ່ຳເຮືອນນ້ອງລຽນກະສຸດຍອດເລີຍນະເນາະ. ຈະຕໍ່ເອົາເຮືອນຄົວ. ໂດຍ ຫາເຮັດເອົາ ສ້າງເອົາ ເຮືອນຄົວເຮືອນນັ້ນກະໄດ້. ປ່ຽນກັນພັກ ປ່ຽນກັນເຮັດ ພີ່ນ້ອງເອີຍ. ເຮັດໄປເທື່ອເລັກເທື່ອນ້ອຍກະບໍ່ດົນກະແລ້ວແຫຼະຫວາ ເນາະພໍ່ໄກ່ເນາະ. ໂອ້ໂຫ. ເມື່ອຍເດ້ພີ່ນ້ອງເອີຍເນາະ ດິນມັນໜຽວ. ໂອ້ ລະວັງຖືກອັນວ່າ power bank. ຕອນແລກກໍວ່າຊິເມືອບ້ານແຫຼະ ພໍ່ໄກ່ ມື້ນີ້ ແຕ່ບັດນີ້ແຫຼະມັນບໍ່ຄ່ອຍສະບາຍປານໃດ ຂ້ອຍປວດຫົວ ຕົວຮ້ອນ ປວດ ຄີງໄຂ້ຢູ່. ລຸງຢູ່ເມືອບ້ານບໍ່? ຕອນແລກວ່າຊິເມືອ ບັດນີ້ວ່າຊິເມືອແລ້ວ ບໍ່ບຸນມັນປ່າ ແຕ່ວ່າເຂົາເວົ້າໄລ່ວ່າຫຍັງ ກໍວ່າຊິເມືອແຫຼະ ເພິ່ນເອົາລົດຂຶ້ນ ລົດບໍ່ບຸນ. ໂອ້ຍ ຫຼາຍມື້ແລ້ວໄດ໋ ບໍ່ແມ່ນຊິເປັນເດືອນແລ້ວບໍ່? ຮະ? ປະແລ້ວລຸງ ປະແລ້ວ. ຂ້ອຍມາຕັ້ງແຕ່ວັນທີ 6 ທີ 7 ດຽວທີ 7 ທີ 8 ນີ້ແຫຼະ. ຈັກມື້ນີ້ຢູ່? ວັນນີ້ມັນ 20 ປາຍແລ້ວ ວັນທີ 24 ແລ້ວ ກໍປະມານ 10 ປາຍມື້ແລ້ວ 2 ອາທິດກວ່າແລ້ວແຫຼະ. ຢູ່ບໍ່? ຢູ່ພີ້ນະ. ຄັນວ່າຊັ້ນກໍມີແຕ່ວ່າຊິລໍໃຫ້ມັນສິ້ນເດືອນແລ້ວກໍຈັ່ງເມືອແຫຼະ. ຮະ? ຮ້ອນເນາະ ຮ້ອນເນາະ ອາກາດມັນຮ້ອນແຮງ. ທາງອັນສຸກີໄປອັນວ່າຊື້ແພບັດມາຢູ່ ວ່າຊິໃຫ້ເພິ່ນມາກາງນີ້ແຫຼະ ມັນແດດແຮງ. ຄັນບໍ່ມີແພບັດນະ ເຮົາຄ່ອຍເຮັດໄປຄາວດຽວກໍແລ້ວແລ້ວ. ບໍ່ມີແພບັດກໍໄດ້ລຸງ ແຕ່ເຕີມຕອນແລງ. ໂອ້ ຍັງຫຼາຍເຕີບໄດ໋ພໍ່ໄກ່ເອີຍ ບໍ່ໄດ້ໜ້ອຍໆໄດ໋ນະ ເພື່ອເຮົາແຕ່ງເຮົາຫຍັງອີກ ໄປແຕ່ງຂອບແຕ່ງຫຍັງມັນອີກ. ເຂົ້າທ່ຽງຍັງບໍ່ທັນໄດ້ກິນຊ້ຳຕິ? ຍັງ. ຫາແຕ່ມາແຕ່ຂົນນ້ຳບໍ່? ແມ່ນ ມາແຕ່ຂົນນ້ຳລະ ເຫັນກອງມີລະ ຊ່ອຍກອງມີ. ຮ້ອນນີ້ ມັນຊິຕົກເລີຍລຸງ ຕອນແລງ. ລາວວ່າຫຍັງເກາະ? ລາວວ່າບ່ອນໃດລາວຊື້ໄປວ່າ ຖາມຮ້ານຫວຽດຢູ່ ຢູ່ຮ້ານຫວຽດນີ້ ເອົາ 5 ແມັດກໍພໍຫຳ. ປ່ອຍໃຫ້ລາວ ແກ້ວ ແກ້ວ ປ່ອຍລາວ ລາວເມື່ອຍ. ເມື່ອຍແລ້ວພີ່ນ້ອງເອີຍ ຂອງຂຶ້ນແລ້ວເບິ່ງນີ້. ບໍ່ແມ່ນງ່າຍເດ້ພີ່ນ້ອງເອີຍເນາະ. ເອົາ ຂໍອະນຸຍາດຈົບຄລິບກ່ອນເດີ ພີ່ນ້ອງເດີ. ໄປຫາກິນນ້ຳກິນໃນກ່ອນ. ເອົາ ສະບາຍດີເດີພໍ່ໄກ່ເດີ ສະບາຍດີ. ສາວກຸມີ ສະບາຍດີພີ່ນ້ອງແດ່ນ້ອງຫຼ້າ. ໂດຍ ເອົາເນາະ ມີແຕ່ວ່າພົບພໍ້ກັນຄລິບໜ້າ ວ່າຊິລົງໄປຫານ້ອງອາຫັງບໍ ພີ່ນ້ອງເອີຍ ຢູ່ບ້ານພຸ້ນແຫຼະ ບ້ານອາໄລພຸ້ນແຫຼະ. ທາງອັນວ່າທີມງານໄປອັນຖ່າຍທຳນ້ອງເພິ່ນ ນ້ອງສາວນ້ອງກະທິງ ຜົວນ້ອງງາມ. ທາງບ່າວຈັນ ທາງອັນທີມງານໄປຖ່າຍທຳນ້ອງເພິ່ນແຫຼະ ເພິ່ນວ່າຊິມີຂ່າວດີໄປແຈ້ງແດ່ ວ່າຊັ້ນວ່າ. ໂດຍ ເອົາ ຢູ່ດີມີແຮງເດີເພິ່ນເດີ. ບາຍບາຍ ສະບາຍດີເດີເພິ່ນເດີ.